ນະມັດສະການພະທາດຫຼວງວຽງຈັນ. ມື້ນີ້ກໍໄດ້ມີໂອກາດໄດ້ມາເລາະມາທ່ຽວ ມາເບິ່ງມາຊົມບັນຍາກາດຢູ່ທີ່ບຸນນະມັດສະການພະທາດຫຼວງວຽງຈັນເນາະ. ບັນຍາກາດຕອນນີ້ກໍຄຶກຄື້ນໄປດ້ວຍຄົນເນາະ ທີ່ມາທ່ຽວມາຊົມເບິ່ງບັນຍາກາດພາຍໃນງາມ ຈະແມ່ນສວຍແທ້ໆເນາະ. ນີ້ແຫຼະເນາະ ງານບຸນງານທານກໍຈັ່ງຊີ້ແຫຼະ ມີຄົນມີຫຼາກໜ້າຫຼາຍຕາ ຕ່າງຄົນຕ່າງບ້ານຕ່າງເມືອງຕ່າງແຂວງ ບາງຄົນມາທີ່ມາເບິ່ງນຳກັນເນາະ. ຂໍອະນຸໂມທະນາເປັນຈຸມາພ້ອມລູກຫຼານບ້ານໂນນສະຫວ່າງ 50 ພັນກີບ ສາທຸ ນາງພິມພອນ ສາມັກຄີ ບ້ານໂນນສະຫວ່າງ ກັບຄົນລະສະພາບ ເພິ່ນກະຍົກລູກຂານຕະຫຼອດວັນ ໃນທີ່ໄດ້ມາທຳບຸນໃນມື້ນີ້ ຕໍ່ໄປຂ້ານ້ອຍອາດຕະມາກໍຂໍຍຸຕິພຽງເທົ່ານີ້ເນາະ ຂໍອະໄພ ຖ້າຫາກວ່າຜິດພາດປະການໃດ ຂໍອະໄພນຳທ່ານຜູ້ທັງຫຼາຍ ແລະຕໍ່ໄປຄະນະຂອງສອງເມືອງ ຄະນະທີ່ທາງການ ຫ້ອງການ ອບຕ ສຶກສາ ຫ້ອງການ ແສນກີບເນາະ ຈາກໄທແລນເນາະ ຂໍອະນຸໂມທະນານຳໂຍມສຸທິລາເດີເນາະ ທີ່ໄດ້ຮ່ວມອະນຸໂມທະນາ ຂໍອະນຸໂມທະນາສ່ວນບຸນສ່ວນກຸສົນ ຂໍໃຫ້ບັນດົນບັນດານ ໃຫ້ທ່ານຈົ່ງມີຄວາມສຸກຄວາມຈະເລີນເນາະ ສຸຂະພາບເຂັ້ມແຂງ. ເດີ ອະນຸໂມທະນາ ເປັນປັດໄຈ 1 ແສນກີບ ນາງແມ່ອອກ ກອງສີ ກອງສີ ຮ່ວມໂມທະນາ 50,000 ກີບ ນາງຄຳພັນ ມານີວົງ ໄດ້ຮ່ວມໂມທະນາ 1 ແສນກີບ ທ່ານສົມພອນ ແລະ ໂຍມທີ່ໄດ້ຮ່ວມ ໃກ້ຈະຮອດເວລາແລ້ວເນາະ ຂໍທ່ານໃສ່ເປັນເຄື່ອງຢາກເປັນພາເຮ ໃຫ້ຮ່ວມໂມທະນາເປັນປັດໄຈ 1 ແສນກີບ ທ່ານຄຳຕິດ ຮ່ວມໂມທະນາເປັນປັດໄຈ 2 ແສນກີບ ກໍຖືວ່າໃກ້ 3 ໂມງ ຮອດເວລາແລ້ວ ເພື່ອຄວາມກະຈ່າງແຈ້ງ ແລະ ເພື່ອເປັນບຸນກຸສົນແກ່ສະພາຊາດຂອງເຮົາ ຈະໄດ້ປາຖະໜານິມົນພະອາຈານອະທິປະໄຕໄມຕີຈິດ ຂອງພວກເຮົາເຈົ້າ ຈະໄດ້ມາຮ່ວມບັນຍາຍສຽງ ແຕ່ສະພາຊາດຂອງເຮົາກໍມີຄຳເວົ້າຫຼາຍ ພະອາຈານເພິ່ນມີຄວາມຮູ້ ທາງຄະນະກຳມະການຈັດຕັ້ງພິທີນະຄອນຫຼວງ ໄດ້ສົ່ງສຽງສັນຍານແດ່ເດີ ການນຳພັກລັດເພິ່ນມາຄົບແດ່ບໍ່ ໄດ້ປະສານສົມທົບກັບຝ່າຍການນຳເພິ່ນໄດ້ມາຮອດແດ່ບໍ່? ອາດຕະມາເຊື່ອວ່າທາງຄະນະສົງມະຫາເຖລະພ້ອມແລ້ວ ຕັ້ງແຕ່ 6 ໂມງ ຍັງບໍ່ທັນໃຫຍ່ທີ່ປຶກສາ ຍັງບໍ່ທັນໃຫຍ່ຮອງປະທານ ພະອາຈານໃຫຍ່ປະທານ ອປສ ນະຄອນຫຼວງ ໄດ້ເດີນທາງມາຮອດສະຖານທີ່ແລ້ວເນາະ. ມະຫາເຖລະທັງສີ່ພະອົງ ພ້ອມດ້ວຍພໍ່ແມ່ຄູບາອາຈານ ຕອນນີ້ມີແຕ່ລໍຖ້າການນຳພັກລັດວ່າພ້ອມແລ້ວບໍ່. ຝ່າຍຈັດຕັ້ງພິທີນະຄອນຫຼວງວຽງຈັນ ສົ່ງສຽງສັນຍານ ຖ້າຈະເລີ່ມຕົງເວລາ ກຳລັງລົງມາບໍ່ທັນຮອດ ເພາະສະນັ້ນຕ້ອງລໍຖ້າ ຕ້ອງພ້ອມກັນ ກັນໄວ້ເລີຍເນາະ ກຽມກັນໄວ້ເລີຍ. ມວນຊົນເຂົ້າມາຫຼາຍກໍອໍອັ່ງເນາະ ຂໍປະທານອະໄພນຳອອກຕົນຍາດໂຍມ. ຫຼັງຈາກວຽນທຽນເປັນທາງການແລ້ວ ເຈົ້າໜ້າທີ່ກໍຈະໄດ້ຄ່ອຍເປີດໂອກາດໃຫ້ກັບອອກຕົນຍາດໂຍມປະຊາຊົນບັນດາເຜົ່າໄດ້ເຂົ້າມາ. ຕອນນີ້ຄືຊິເຕັມກົມມາລຽນແລ້ວເນາະ ຄືຊິເຕັມກົມມາລຽນແລ້ວ. ຂໍປະທານອະໄພຫຼາຍໆ ຜູ້ໃດເຂົ້າມາແລ້ວກໍຕຽມຕົວເນາະ ຕຽມຕົວຢືນນິ່ງຫັນໜ້າສູ່ອົງພະທາດຫຼວງທຸກຄົນ. ຕອນນີ້ຢືນຢຸດກ່ອນເນາະ ຢຸດກ່ອນ. ຜູ້ໃດຍັງຢູ່ໃນບ່ອນວ່າງຂອງປະລຳພິທີຄະນະສົງ ຂໍໃຫ້ເຄື່ອນໄປ ປະລຳພິທີຂອງການນຳພັກລັດ ຂໍໃຫ້ເຄື່ອນໄປເນາະ. ຜູ້ໃດບໍ່ໄດ້ຢູ່ແລ້ວ ຂໍໃຫ້ຢືນນິ່ງຫັນໜ້າ ຕຽມລໍຖ້າ ໃຊ້ເວລາບໍ່ດົນ ປະມານ 20 ຫາ 30 ນາທີ ແລ້ວຈະເລີ່ມພິທີຢ່າງຊ້າເນາະ. ອົດໃຈລໍ ຫັນໜ້າໄປສູ່ອົງພະທາດຫຼວງ ຈະໄດ້ພາເຂົ້າສູ່ພິທີ. ພິທີອັນນີ້ພວກເຮົາບໍ່ໄດ້ນັ່ງກັບໝ້ອງກັບບ່ອນກັບທີ່ ບໍ່ໄດ້ນັ່ງກັບໝ້ອງເນາະ. ເຮົາຈະຢືນຫັນໜ້າສູ່ອົງພະທາດຫຼວງໂດຍພ້ອມພຽງກັນ ສາມັກຄີທຳເນາະ ກັບພະສົງ ແລະ ການນຳພັກລັດ. ຂໍຄວາມຮ່ວມມືນຳອອກຕົນຍາດໂຍມຫຼາຍໆ ລູກໆຫຼານໆ ພີ່ປ້ານ້າອາ ພໍ່ຕູ້ແມ່ຕູ້ ຜູ້ໃດເມື່ອຍກະຖອຍຫຼັງມານັ່ງຢູ່ໃນກົມມາລຽນແຕ່ລະຈຸດ ເນາະ ຜູ້ໃດບໍ່ເມື່ອຍກໍຢືນຖ້າ. ແຖວທາງໜ້າເບື້ອງດ້ານຕາເວັນອອກ ຂໍໃຫ້ເຈົ້າໜ້າທີ່ຄັດຈ້ອນມວນຊົນອອກໄປ ຖອຍອອກໄປ ຫຼົ່ນອອກໄປເບື້ອງທາດຫຼວງເໜືອ ຫຼົ່ນອອກໄປເບື້ອງທາດຫຼວງເໜືອ ເພື່ອຍະວ່າງໃຫ້ກັບການນຳພາກລັດເນາະ. ສຳລັບຄະນະສົງແມ່ນຢູ່ເບື້ອງກົມຮຽນດ້ານທາດຫຼວງໃຕ້ເນາະ ຄະນະສົງ ໂດຍການນຳຂອງປະທານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງ ອປສ, ປະທານໃຫຍ່ມະຫານ້ອຍ ສຸດເສນ ປະທານທີ່ປຶກສາຂອງສູນກາງ ອປສ ພ້ອມດ້ວຍມະຫາ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ສາທຸ ພ້ອມກັນນະ ສາທຸ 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 ອະນຸໂມທາມິ ສາທຸ ຂໍໃຫ້ລູກຄ້າ ເປີດມືຂຶ້ນໄປນຳທ່ານພໍ່ແມ່ຜູ້ແມ່ທ່ານ ປະທານສົງ ຄະນະປະທານສົງ ຄະນະທີ່ປຶກສາ ມະຫາເຖລານຸເຖລະ ອະນຸໂມທະນາຂອບໃຈນຳທ່ານ ທ່ານຖະໜອມ ຕັງທອງ ຄະນະປະຈຳນະຄອນຫຼວງວຽງຈັນ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມດ້ວຍຄະນະການນຳ ຫ້ອງກ່ຽວຂ້ອງນະຄອນຫຼວງວຽງຈັນ ພ້ອມດ້ວຍການນຳການເມືອງ ຂອງເພື່ອນຍາດໂຍມ ປະຊາລາວບັນດາເຜົ່າ ຍາດຕິທຳ ກັນລະຍານະທັງຫຼາຍທີ່ເຂົ້າຮ່ວມໃນງານພິທີວຽນທຽນ ອັດຄລິບໄວ້ ບູຊາຄຸນຕໍ່ອົງພະທາດຫຼວງ ໃນອົງພະທາດຫຼວງເຊິ່ງມີພະບໍລົມສາລີລິກະທາດ ຫຼື ອຸລັງຄະທາດເນາະ ຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ພວກເຮົາວ່າພະບໍລົມສາລີລິກະທາດເນາະ ແລ້ວກະນ້ອມບູຊາຄຸນຕໍ່ປູ່ມະຫາທາດເນາະ ອົງພະທາດຫຼວງ ນ້ອມບູຊາຄຸນພະເຈົ້າໄຊຍະເສດຖາ ບູລະພະກະສັດ ແລະກະພະຍາຈັນທະບູລີ ພະສິດທິສັກ ພະອະລະຫັນຫ້າພະອົງ ເປັນພະສົງລາວທີ່ໄດ້ສຶກສາພະໄຕປິດົກຢູ່ດິນແດນສຸໂຂທະວີ ໄດ້ນຳເອົາພະບໍລົມສາລີລິກະທາດ ແລະ ຄຳສອນມາປະດິດສະຖານໄວ້ໃນສະຖານທີ່ອັນສັກສິດແຫ່ງນີ້ ແລະ ນ້ອມບູຊາຄຸນສິ່ງສັກສິດທັງຫຼາຍ ທີ່ຮັກສົມຮັກສາທັງພື້ນແຜ່ນດິນ ພື້ນພິພົບ ແລະ ທັງອາກາດ. ອັນນີ້ແມ່ນພວກເຮົາດ້ວຍຄວາມເຊື່ອ ດ້ວຍຄວາມສັດທາ ດ້ວຍຄວາມເຫຼື້ອມໃສ ແລະ ກະນ້ອມບູຊາຄຸນ ຕັ້ງອາມິດບູຊາ ແລະ ປະຕິບັດບູຊາຕໍ່ອົງພະທາດຫຼວງຂອງພວກເຮົາເນາະ. ລວມກັບທຸກອົງພະທາດຫຼວງ ຫຼືວ່າປູຊະນີຍະສະຖານ ພະເກດແກ້ວຈຸລະມະນີ ຈຸລະມະນີ ກໍຄືຈຳລອງພະທາດ ຈຳລອງຈາກສວງສະຫວັນເນາະ ມາຢູ່ໃນໂລກມະນຸດ ເພື່ອມາເປັນແມ່ມາເປັນ ເຈົ້າ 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 ເຢັນໆ